ທາງຜູ້ບໍລິຫານຂອງເຮົາໄດ້ຕັດສິນໃຈໂຈະການເຮັດວຽກຂອງນ້ອງ ເນື່ອງຈາກສະພາບການຂອງບໍລິສັດ. ສະເຕັບຕົວະແຂກລົງເຮືອນອີກລະ. In a world of data, digital space, trends ignite, ideas take pace. Click Magnet's compass guiding the way to online success, brighter day. Numbers dancing, algorithms fly. ພະແນກຂອງເຮົາຈະຕ້ອງຫຼຸດພະນັກງານລົງໜຶ່ງຄົນ. Wave of followers lighting the night. Click Magnet dream take flight. Post it, live now, let it be seen. ຂອງເຮົາໄດ້ໂຈະການເຮັດວຽກຂອງນ້ອງ ເນື່ອງຈາກສະພາບການທາງບໍລິສັດ. ເບິ່ງມຸມນັ້ນ ມຸມໄດ້ເຫັນນະ ໄດ້ເຫັນນະ ນີ້ມັນຊິເກີດເນາະ. ຕໍ່ ໂອ້ຍ ເຮັດຫຍັງເລີຍ ສຸດແລ້ວ ມາເກີດໄກໆ ປະມານ ເຊີນ ເຊີນ. ອ້າຍຕ້ອງເສຍໃຈທີ່ຈະຕ້ອງໄດ້ແຈ້ງໃຫ້ນ້ອງຮູ້ວ່າ ທາງຜູ້ບໍລິຫານຂອງເຮົາໄດ້ຕັດສິນໃຈໂຈະການເຮັດວຽກຂອງນ້ອງ ເນື່ອງຈາກສະພາບການຂອງບໍລິສັດ, ເຊິ່ງພະແນກຂອງເຮົາຈະໄດ້ຫຼຸດພະນັກງານລົງໜຶ່ງຄົນ ແລະ ອ້າຍຍັງເຫັນວ່ານ້ອງນີ້ນະ ຍັງມີຄວາມສາມາດ, ອາຍຸກໍຍັງນ້ອຍ, ເຊິ່ງຫາວຽກໄດ້ບໍ່ຍາກດອກ. ສະນັ້ນ ອ້າຍຄິດວ່າ ສະເຕັບຕົວະແຂກລົງເຮືອນອີກລະ. ຄຳຕໍ່ໄປຕ້ອງແມ່ນຮັກແພງກັນຄືເກົ່າແຫຼະ. ຖ້າເບິ່ງເດີ. ຈັ່ງໃດເຮົາກໍຮັກແພງກັນຄືເກົ່າເດີນ້ອງເດີ. ມັນຕ້ອງມີຈັກບ່ອນທີ່ຮັບເຮົາລະຫວາ. ເຮົາກໍລະດັບເມເນເຈີພຸ້ນ. ໂອ້ ເຈົ້າ ສະບາຍດີ. ເງິນເດືອນທີ່ພວກອ້າຍໃຫ້ໄດ້ແມ່ນ 3 ລ້ານກີບເດີ ເພາະວ່າຕອນນີ້ນ້ອງວ່າງງານຢູ່ແມ່ນບໍ່? ເຮົາຊິຕິດຕໍ່ໄປພາຍຫຼັງເດີເຈົ້າ. ຕ່ຳກໍຕ່ຳໂພດ. ບໍ່ ບໍ່. ແຕ່ເຮົາໃຫ້ໄດ້ແມ່ນຕຳແໜ່ງເປັນຜູ້ຊ່ວຍເດີ. ໂອ້ ໂດຍ ໂດຍ ໂດຍ. ທາງບໍລິສັດເຮົາສົນໃຈນ້ອງຢູ່ໃດ໋ ແຕ່ເງິນເດືອນແມ່ນຕ່ຳກວ່າທີ່ນ້ອງຂໍ. ນ້ອງສົນໃຈຢູ່ຫວາ? ຊີວິດມັນກໍເປັນແບບນີ້ແຫຼະ. ມັນບໍ່ມີຫຍັງເປັນໄປຕາມທີ່ເຮົາຄິດທຸກຢ່າງດອກ. ບາງຄັ້ງມັນກໍຕ້ອງປ່ຽນວິທີຄິດແດ່ເນາະ. ຈົ່ງກ້າທີ່ຈະກ້າອອກຈາກຄວາມຄິດເດີມໆ. ຈົ່ງເຊື່ອໃນຄວາມສາມາດຂອງຕົນ. ທີ່ຫວຍລາສີ ເຮົາເຊື່ອວ່າທຸກຄົນມີຄວາມກ້າ, ກ້າຄິດທີ່ຈະອອກຈາກກອບ ແລະ ເຊື່ອວ່າຄວາມສຳເລັດຢູ່ພຽງປາຍນິ້ວ.